I'm too ako is Australia. ເຮົາຊິກິນລະ ລອງເບິ່ງ. ອັນນີ້ເຮົາຍ່າງຊື່ເດ້ ແຕ່ວ່າກິນໄດ້ເລີຍ. ໜູ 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 ຢາກກິນໜູນະ. ອັນນີ້ຄືສີມືຂອງອັນຕາກ້ອງເດ້. ເຮົານີ້ບໍ່ໄດ້ຫຍັງ ຕາກ້ອງໄປໃສກັບໄດ້. ປາຊິວ ປາຊິວ ວ່າບໍ່ທັນສຸດຄວາມເທື່ອ ໄດ້ປາໂຕໜຶ່ງແລ້ວ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືເປັນ EP ໜ້າຈະເປັນ EP ທີສາມ EP ທີສາມເນາະ ແລ້ວກໍໜ້າຈະເປັນ EP ສຸດທ້າຍ ຍັງບໍ່ແນ່ໃຈຄືກັນເນາະ ເພາະວ່າຝົນຕົກຕະຫຼອດ. ມື້ອື່ນໜ້າຈະໄດ້ກັບບ້ານກັນແລ້ວ. ຕອນນີ້ກໍບັນຍາກາດຄືມາຜະຈົນໄພໃນປ່າຄັ້ງນີ້ ຫຼືວ່າມານອນປ່າໃນຄັ້ງນີ້ ຖືວ່າບໍ່ຄ່ອຍລາບລື່ນປານໃດເນາະ ມີອຸປະສັກຫຼາຍ. ກໍເລີຍວ່າເຮົາມີແຕ່ສາມາດຖ່າຍບັນຍາກາດຕອນຢູ່ຖຽງ ຢູ່ອັນນີ້ແຫຼະ ກະທ່ອມຂອງເຮົາໄດ້ຊື່ໆເນາະ. ເວລາເຂົ້າປ່າ ເຂົ້າພູເຂົ້າປ່າ ບໍ່ຄ່ອຍໄດ້ຖ່າຍ ເນື່ອງຈາກວ່າຝົນຕົກ ຄືເຮົາທີ່ບອກມາຕະຫຼອດເນາະ. ຕອນນີ້ຈັບກ້ອງບໍ່ໄດ້ ນັ້ນແຫຼະ ກ້ອງນ້ຳເຂົ້າໝົດ ໂທລະສັບກຸມເພໝົດ. ໂອ້ ສຸດຍອດ ກ້ອງຫຼາຍກ້ອງ ກ້ອງສອງໜ່ວຍ ນ້ຳເຂົ້າໝົດ. ໂອ້ ເຫຼືອຫຼອດໜ້ອຍດຽວ ເພາະວ່າເຮົາບໍ່ໄດ້ເອົາໄປນຳ. ແມ່ນ. ຕອນນີ້ເຮົານີ້ກຳລັງຍ່າງນີ້ຢູ່ ໜູ ໜູຫວາຍ ໜູຫວາຍ ຕາກ້ອງມາເບິ່ງ ນີ້ ລອງຊົມເບິ່ງ ໜູຫວາຍເດີ ເອົາໄປໃສ່ພວກກັບພວກແມ່ນຫຍັງເນາະ. ນີ້ແຫຼະທຸກຄົນ ມີຮອກໂຕໜຶ່ງ ນີ້ ຮອກ ຮອກ ບໍ່ວ່າກັນເນາະ ເລື່ອງໜູ ເລື່ອງນົກ ເລື່ອງໜູ ເລື່ອງໜູ ບໍ່ວ່າກັນເນາະ ກິນ ສາວຄູບໍ່ກິນໜູເດີ. ຄືຫຼາຍຄົນບໍ່ເຄີຍຮູ້ເນາະ ສ່ວນຫຼາຍຄົນອາຂ່າໃນເມື່ອກ່ອນເນາະ ບໍ່ກິນໜູກັນເດີທຸກຄົນ ບໍ່ວ່າຈະເປັນໜູຫວາຍ ໜູພຸກ ໜູແມ່ນຫຍັງ ໜູນາແມ່ນຫຍັງກໍບໍ່ກິນກັນເນາະ. ຫາມານິຍົມກິນຫຼັງໆນີ້ຊື່ໆເນາະ 2-3 ປີມານີ້ຊື່ກິນ ເນື່ອງຈາກວ່າເດັກນ້ອຍໄປຮຽນໜັງສືເຫັນເຜົ່າອື່ນເຂົາກິນ ກໍເລີຍເອົາມາກິນຕາມ ລອງໄປຕາມກະແສຊື່ໆ. ທີ່ຈິງຊົນເຜົ່າອາຂ່າບໍ່ກິນໜູກັນເນາະ ກັບອີກໂຕໜຶ່ງເຮົາບໍ່ກິນກັນນະ ຂຽດເນາະ. ຕ້ອງບອກເລີຍວ່າຂຽດເມື່ອກ່ອນບໍ່ຮູ້ກິນໄດ໋ເຮົານະເນາະ ແຕ່ວ່າເຮົາຕັ້ງບໍ່ກິນເນາະ ອັນນີ້ບໍ່ວ່າກັນເນາະ. ແຕ່ວ່າມາເຖິງປັດຈຸບັນ ພວກອາຫານ ກິນໝົດ ອາຫານປ່າແມ່ນຫຍັງນີ້ບໍ່ເຫຼືອເນາະ ກິນໝົດເນາະ ບໍ່ວ່າໜູ ບໍ່ວ່າຂຽດ ກິນໝົດ. ອັນນີ້ຢ້ຳເນາະ ເມື່ອກ່ອນເນາະບໍ່ກິນໜູກັນ. ນະຕອນນີ້ ນະມາເຖິງປັດຈຸບັນນີ້ ຫຼາຍຄົນ ໂດຍສະເພາະພີ່ນ້ອງອາຂ່າທາງຫຼວງນ້ຳທາເນາະ ຍັງບໍ່ນິຍົມກິນມັນນະ. ສ່ວນຫຼາຍກໍຈະເປັນແຕ່ພວກເດັກນ້ອຍໄປຮຽນມາຊື່ໆກິນເນາະ. ໂຕໜູບໍ່ກິນ ໂຕໜູບໍ່ກິນ ແຕ່ວ່າເຮົາກິນບໍ່ເປັນຫຍັງ. ໄດ້ຫ້າຫົກໂຕຕອນນີ້ ນີ້ຕາກ້ອງຊູມແລ້ວ. ສິ່ງທີ່ເຮົາຂາດບໍ່ໄດ້ຕອນນີ້ກໍມີເຈົ້າໝາໂຕນີ້ມາເຝົ້າເນາະ. ເວລາເກີດອຸບັດຕິເຫດເປັນຫຍັງ ຫຼືວ່າເວລາມີແມ່ນຫຍັງ ເຫດການແມ່ນຫຍັງແປກໆ ມັນຈະເຫົ່າເນາະ. ສຸດຍອດ ຄືຕອນສວຍນີ້ເຮົານອນຢູ່ ງົວຊາວບ້ານເຂົາມາກິນເກືອ ມັນມາ ກິນໝົດແລ້ວ. ພໍດີອັນໄດ້ຍິນມັນເຫົ່າ ແລ້ວກໍອອກມາເບິ່ງ ແລ້ວວ່າ ງົວເຕັມ. ແລ້ວກໍນີ້ເຂົາຈະນອນກອງກັນຢູ່ພີ້ແຫຼະ. ຕາກ້ອງຊູມໄປນີ້ຄືອ້າຍເຂີຍເດີ ກຳລັງນອນຢູ່. ອ້າຍເຂີຍກັບຕາກ້ອງ ອັນນີ້ຄືພໍ່ຂອງຕາກ້ອງເນາະ. ສອງຄົນເຂົານອນຢູ່ພີ້ ແລ້ວກໍສອງຄົນກໍແຍກໄປນອນຢູ່ພຸ້ນເນາະ. ແລ້ວກໍສອງຄົນນອນຢູ່ພີ້ ແຍກກັນ ແຍກກັນນອນ. ນີ້ແຫຼະທຸກຄົນ ໂອ້ ບັນຍາກາດກໍປະມານນີ້ແຫຼະເນາະ ສະຫງົບດີ ສະຫງົບດີ. ມັກຄວາມທຳມະດາແບບນີ້ແຫຼະ. ຄືທີ່ຈິງເວລາເຂົ້າປ່າກໍມັນຕື່ນເຕັ້ນນະ ເວລາມາມັນກໍຈະຮູ້ສຶກເມື່ອຍໜ້ອຍໜຶ່ງ ເພາະວ່າເຮົາເດີນທາງໄກເດ້. ເຮົາມັກບ່ອນໄກໆ ບ່ອນທີ່ບໍ່ມີຜູ້ຄົນມາເຖິງນະ. ບ່ອນນີ້ກໍຈະເປັນບ່ອນທີ່ຊາວບ້ານເຂົາຕັ້ງໃຈມາລ້ຽງງົວລ້ຽງຄວາຍຊື່ໆເນາະ. ອັນນີ້ກໍຈະເປັນທີ່ສາມາດເຮັດນາ ບຸກເບີກເຮັດນາໄດ້ກວ້າງພໍສົມຄວນ ແຕ່ວ່າຍັງບໍ່ມີຜູ້ຄົນເຂົ້າມາ ເນື່ອງຈາກວ່າເມືອງເມິງມີປະຊາກອນນ້ອຍເນາະ. ເມືອງເມິງເປັນເມືອງໜຶ່ງທີ່ຂຶ້ນກັບແຂວງບໍ່ແກ້ວເດີ ປະຊາກອນນ້ອຍເນາະ ແຕ່ວ່າເນື້ອທີ່ດິນຫຼາຍເຮັກຕາ ຫຼາຍແສນໄຮ່. ເພາະສະນັ້ນມີພື້ນທີ່ອຸດົມສົມບູນຫຼາຍເນາະ ມີບ່ອນທຳມາຫາກິນຫຼາຍພໍສົມຄວນເນາະ. ແຕ່ກໍອາດຈະບໍ່ແນ່ ຖ້າວ່າຢ່າງທີ່ເຮົາບອກໄປຫຼາຍໆຄລິບເນາະ ຖ້າເຮົາບໍ່ຮັກສາປ່າໄມ້ ບໍ່ຮັກສາຫຼາຍໆຢ່າງກ່ຽວກັບສິ່ງແວດລ້ອມນີ້ ອະນາຄົດມັນກໍຊິຫາຍໄປຫັ້ນນະທຸກຄົນ. ມີແຕ່ວ່າພະຍາຍາມເນາະ ຄົນລຸ້ນຫຼັງເຮົານີ້ກໍ ເຮົາປະຕິເສດບໍ່ໄດ້ດອກເລື່ອງເນາະ ດຽວໜູກໍຊິໝົດ ດຽວໜູກໍຊິໝົດ ຄັນບໍ່ຮັກສານະ. ເລື່ອງຫາຢູ່ຫາກິນ ຢູ່ພູຢູ່ປ່າ ຢູ່ທຳມະຊາດແບບນີ້ ເຮົາບໍ່ປະຕິເສດວ່າເຮົາຊິບໍ່ກິນ ມັນກໍກິນ ແຕ່ວ່າເລືອກເອົາ. ແລ້ວກໍເລື່ອງປ່າ ເລື່ອງແມ່ນຫຍັງກໍ ໄມ້ໄຜ່ແມ່ນຫຍັງຈັ່ງນີ້ກໍຕັດໄດ້ ບໍ່ເປັນຫຍັງ ແຕ່ວ່າມັນກໍອອກໜໍ່ເດ້. ຖ້າເຮົາບໍ່ແບບຕັດກ້ຽງເລີຍນະ ກໍດີເນາະ. ອັນນີ້ກໍຝາກໄວ້ນຳຄົນລຸ້ນຫຼັງເອົາເນາະ. ໂອເຄ ຕອນນີ້ເຮົາຊິໄປລ້າງໜ້າກັນກ່ອນ. ຕອນນີ້ຫາດື່ມຊາແລ້ວແມ່ນບໍ່? ດື່ມຊາ ນ້ຳຊາເດີ ບໍ່ແມ່ນອັນອື່ນເດີ. ນ້ຳຊາ. ໄປລ້າງໜ້າກ່ອນ ມາ. ໜ້າຈະມີປາໄວ້ບໍ່? ເອົາ ຕອນນີ້ເຮົາຊິໄປລ້າງໜ້າກັນ ແລ້ວກໍດຽວຊິຫາເບິ່ງປູເບິ່ງປານຳ ຟັນ. ປາ ປາ ເຮົາບໍ່ທັນ ໂອ້ ເຮົາບໍ່ທັນຈຸດຂອງປາ ນີ້ ປາ ປາຊິວ ປາຊິວ ວ່າບໍ່ທັນສຸດຄວາມຈະໄດ້ປາໂຕໜຶ່ງແລ້ວນີ້. ດຽວປີ້ງກິນ ປີ້ງກິນ. ໂອ້ ສຸດຍອດ ອາເມຊອນ. ອາເມຊອນ ອັນນີ້ຄືປາອາເມຊອນແຫ່ງ ສປປ ລາວ ເດີທຸກຄົນເດີ. ພາສາເມືອງລາວ ຫອຍ ຫອຍ ຂອງໄທຕົວໃດ? ນີ້ຄືວິທີແປງຟັນ ຫຼືວ່າຢາສີຟັນຈາກທຳມະຊາດ ຄືພວກນີ້ແຫຼະທຸກຄົນ ສະອາດ. ຢາກພາສາວຄູມາຮ່ອນຄຳເນາະ ເພື່ອວ່າຊິໂລຍນຳເພິ່ນເນາະ. ຄືຫຼາຍຄົນບໍ່ຮູ້ ແຖວນີ້ຈະມີຄຳເດີ ຢູ່ທາງເທິງຈະມີບໍ່ຄຳເດ້ທຸກຄົນ. ເຂົາລັກຂຸດສຸດແລ້ວນີ້ ເຂົາຈັບ ຈຸ ເຂົາຈັບ ກໍບໍ່ຈັບ ເຫັນ ເຂົາເຫັນ ຊາວບ້ານອ້າຍເຫັນ ມີຄຳຢູ່ເທິງເດ້ ຢູ່ພຸ້ນເນາະ ໜ້າຈະໄຫຼມາຢູ່. ໂອເຄ ເອົາໄໝ ເອົາປາ ເອົາປາ ເອົາຫອຍ ຈັບ ໃນລະຫວ່າງທີ່ເຮົາມາລ້າງໜ້າ ເຮົາກໍໄດ້ປາໄປພ້ອມ ໄດ້ຫອຍໄປພ້ອມນີ້. ຄວາມສຸກເດືອນນີ້ບໍ່ມີອີກແລ້ວ ຢູ່ໆກໍໄດ້ປາ. ໄປ ຄືຕົວນີ້ເນາະ ສຳລັບອັນພວກໜູແມ່ນຫຍັງເດີ ເຮົາຕາກໄວ້ປະມານໝົດຄືນ ດຽວມື້ອື່ນຕອນເຊົ້າໜ້າຈະແຫ້ງ ຈະແຫ້ງຢູ່ເນາະ. ນີ້ ໂອເຄ ໂອເຄ ຕອນນີ້ຊິມາພາມາເບິ່ງບ່ອນນອນເຮົາ ມາສູ່ ບ່ອນນອນ ບ່ອນນອນສຸດຫຼູ ບ່ອນນອນສຸດຫຼູ. ມື້ຄືນນີ້ເກືອບຕາຍປະ FC ເນາະ ເກືອບຕາຍປະຍ້ອນຫຍັງສາວຄູ? ຕົວຍຸງ. ບໍ່ແມ່ນຕົວຍຸງ ໂຕແມ່ນຫຍັງພຸ້ນແຫຼະນີ້ ບໍ່ແມ່ນຕົວ ດຳໆ ບໍ່ແມ່ນຕົວນ້ອຍໆ ອີກເຫດການໜຶ່ງ ຄື ມື້ຄືນນີ້ຫາຍໃຈບໍ່ອອກ ເກືອບຕາຍເນາະ. ຫາຍໃຈບໍ່ອອກ ເພາະວ່າມັນບໍ່ອອກ ຝັນເລີຍ ຕາຍນະ ເພາະວ່າມັນບໍ່ອອກ ບໍ່ມີອາກາດເຂົ້າໄປ ຄືເຮົາເອົາພະຍາງພົກມັນຢູ່ເທິງນະ ແລ້ວກໍມັນອົບ ຄືແມວແຫຼະ. ປົກກະຕິມັນຈະມີເປັນຄືມຸ້ງເນາະ ແຕ່ວ່າເຮົາພົກໝົດ ກັນຝົນ ແລ້ວກໍຫາຍໃຈບໍ່ອອກ. ຫາຍໃຈບໍ່ອອກ. ໂອ້ ເກືອບສະຫຼົບ. ຄິດວ່າເປັນຫຍັງ. ຝົນປຽກໝົດນີ້ແຫຼະ. ເຮົານອນທ່າມກາງສາຍນ້ຳ ຟັງສຽງນ້ຳໄຫຼ ນີ້ຄືສຸດຍອດ ສຸດຍອດທຸກຄົນ. ໂອເຄ ປະມານນີ້ທຸກຄົນເນາະ ເຮົາຖ່າຍໃຫ້ເຫັນບັນຍາກາດປະມານນີ້ແຫຼະ ຄ່າວໆ. ດຽວຊິໄປເລາະປ່າຕໍ່ ຊິພາສາວຄູໄປ. ດຽວຕິດຕາມ ກໍຢ່າລືມເຂົ້າໄປຕິດຕາມທາງຊ່ອງອາຄາຍາມີເດີ. ເຮົາຊິໄປຫາ ຊິພາສາວຄູໄປປ່ານິດໜຶ່ງເນາະ ຄັ້ງແລກ ເພາະວ່າຕອນນີ້ຝົນບໍ່ຕົກ. ໄປ ຕັ້ງແຕ່ມາສາວຄູຍັງບໍ່ໄດ້ໄປໃສເດ້ ມີແຕ່ນອນຢູ່ຖຽງນີ້ຊື່ໆ. ບໍ່ໄດ້ນອນ ແຕ່ງກິນ ແຕ່ງກິນ ໜຶ້ງເຂົ້າໜຶ້ງນ້ຳ ຕົ້ມນ້ຳ ມາ. ໂອ້ ຄືໂຕນີ້ແຫ້ງລະ. ໂອ້ ໄດ້ຫຼາຍພໍສົມຄວນ. ເອົາ ຊິກິນລະ ລອງເບິ່ງ. ອັນນີ້ເຮົາຍ່າງຊື່ໆເດ້ ແຕ່ວ່າກິນໄດ້ເລີຍ. ໜູ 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 ຢາກກິນໜູນະ. ອັນນີ້ຄືສີມືຂອງອັນຕາກ້ອງເດ້. ເຮົານີ້ບໍ່ໄດ້ຫຍັງ ຕາກ້ອງໄປໃສ່ກັບໄດ້. ໃຫ້ເຮົາເຮີ້ຍ. ໂອເຄ ປະມານນີ້ທຸກຄົນນະ ເປັນຄລິບບ້ານໆ ຖ່າຍໃຫ້ເຫັນເຖິງແບບວິທີການນອນຢູ່ປ່າເນາະ ຫຼືວ່າວິວມີຫຍັງຕ່າງໆ ຫຼືວ່າບັນຍາກາດຢູ່ປ່າຈັ່ງຊີ້ ປະມານນີ້ແຫຼະ. ມື້ນີ້ກະເນາະ ມີສາວຄູມານຳເດ້ ປີກາຍກໍມີສາວຄູມານຳ ເຮົາມານອນນີ້ເປັນຈັ່ງຊີ້ ຈັ່ງຊີ້ຕະຫຼອດ. ໂອເຄ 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 ດຽວເຂົ້າໄປຕິດ ອັນນີ້ຈະເປັນຄລິບສຸດທ້າຍທີ່ເຮົາມາຜະຈົນໄພໃນປ່າຄັ້ງນີ້ເນາະ ແລ້ວກໍອີກຄລິບໜຶ່ງ ຢ່າລືມເຂົ້າໄປຕິດຕາມຕໍ່ຈາກນີ້ເນາະ ຕໍ່ຈາກຄລິບນີ້ເນາະ ຢ່າລືມເຂົ້າໄປຕິດຕາມທາງຊ່ອງອາຄາຍາມີຂອງສາວຄູເດີທຸກຄົນເດີ ວ່າເຮົາໄປເຮັດຫຍັງແດ່ເນາະ. ໂອເຄ ສະບາຍດີ.